ສະບາຍດີພີ່ນ້ອງ, ຕອນນີ້ທິບຢູ່ທີ່ບ້ານດົງບູນ. ໄດ້ຍິນຂ່າວວ່າອ້າຍແດງເພິ່ນກັບມາແລ້ວພີ່ນ້ອງ, ທີ່ວ່າເພິ່ນເຄີຍໃຫ້ທິບມາຕາມຫາເອື້ອຍຫັ້ນນະ. ມື້ນີ້ເພິ່ນໄປຕະຫຼາດເນາະ, ກໍເລີຍເຈີກັບແມ່ທິບຢູ່ພຸ້ນ. ຮູ້ວ່າເພິ່ນມາ ກໍເລີຍຊິມາສຳພາດ. ຄົນຄືຊິຫຼາຍໄປຈັກ. ໂອ້ຍ ແຕ່ວ່າເພິ່ນມາຫຼາຍມື້ແລ້ວແມ່ນບໍ່? ໃສ ລາວຢູ່ບໍ່? ຄົນໃດລະບັດນີ້? ເດ້ ເອົ້າ ບັດໃນຕົວຈິງພັດຕຸ້ຍເນາະ. ຕຸ້ຍແຕ່ວ່າອັນນີ້ ຕຸ້ຍກວ່າໃນຄລິບເດ້. ໂອ້ ອັນນ່າ ພໍ່ລາມາຈາກກຸງເທບຫາບໍ່? ບໍ່ ບໍ່ແມ່ນອີກບໍ່? ກໍລາວຢູ່ເຮືອນມື້ນັ້ນເດ້. ອ້າວ ແມ່ນບໍ່? ບໍ່ແມ່ນຕິ. ກໍເປັນພີ່ອ້າຍລາວນີ້. ແມ່ນບໍ່? ພີ່ ອ້າຍແດງຢູ່ພີ້ເນາະ. ສະບາຍດີອ້າຍ. ມາຂໍສຳພາດແດ່ເດີ ຂໍຕິດໄມແດ່. ເຫັນອີ່ແມ່ວ່າມາແລ້ວວ່າຊັ້ນ. ໄປຊື້ ຊື້ຫຍັງວະ? ຊື້ເບິດ ໄປຊື້ເບິດທຸກແນວແລ້ວ ໄປຊື້ໃນຮ້ານນັ້ນແຫຼະ. ສະບາຍດີ FC ແດ່ອ້າຍ. ສະບາຍດີ. ແມ່ນ ເພິ່ນສຳນຽງນີ້ບໍ່ໄດ້ແມ່ນສຳນຽງລາວແລ້ວໃດ໋ ດຽວນີ້ຫັ້ນເນາະ ເປັນສຳນຽງໄທ. ເລີຍແວະໄປຊື້ຂອງຢູ່ຮ້ານນັ້ນແຫຼະ. ໂອ້ ໄປຖາມວ່າສາວທິບຢູ່ບ້ານບໍ່ ກໍເລີຍວ່າ ມື້ເຊົ້ານີ້ໄປບ້ານທວດ ຫາກະມາ. ມາແລ້ວ ມາແຕ່ມື້ໃດ? ວັນອາທິດ. ວັນອາທິດ ມື້ນີ້ວັນຫຍັງ? ປ້າ ຈະຊິຮອດອາທິດໜຶ່ງແລ້ວ. ມາວັນອາທິດ ທີແລກວ່າຊິມາກາງເດືອນ ແລ້ວມາກ່ອນ. ເອົາ ກາງເດືອນໜ້າເນາະ ແຕ່ວ່າມາກ່ອນ. ດີແລ້ວ ມາຍາມນີ້ ມາຍາມນັ້ນໄດ້ຂີ່ເຮືອເຂົ້າມາ. ນ້ຳຖ້ວມ. ອັນ ຜູ້ໃດໄປຮັບຊ້ຳ ມາເອງຈົນຮອດ ມາເອງ ມາລົງນາຫຼວງເລີຍ. ອໍ ແລ້ວເຮັດຈັ່ງໃດເຂົ້າມາຊະ ພີ່ນ້ອງ? ກໍໃຫ້ພີ່ອ້າຍເດ້ໄປຮັບ. ຕິດຕໍ່ກັນໄດ້ແລ້ວເນາະ. ຕິດຕໍ່ກັນໄດ້ແລ້ວ ບໍ່ຢາກລົບກວນສາວທິບເລີຍ. ນັ່ງໂດຍສານມາ. ມາກໍດີ ມັນຈຶ່ງຮູ້ທາງມາເນາະ. ມາຄົນດຽວເລີຍບໍ່? ມາສີ່ຫ້າຄົນນີ້ແຫຼະ. ໂອ້ ພີ່ນ້ອງ ພີ່ນ້ອງທັງ ພີ່ນ້ອງທັງແມ່ ພີ່ນ້ອງທັງແມ່ແຫຼະ. ເພິ່ນກັບມາບ້ານ. ກັບມາບ້ານ. ເຂົາກໍມາບ້ານຄືກັນ. ມາບ້ານ ເອົາລົດມາຈອດຢູ່ນີ້ນະ ຢູ່ມຸກນີ້ ເລີຍຂ້າມມາ. ສະແດງວ່າອ້າຍຂີ່ລົດມາເອງຈົນຮອດມຸກ ແລ້ວກໍຈຶ່ງຂ້າມມານີ້. ແລະຜູ້ທີ່ມານຳນີ້ກໍຕັ້ງມານຳອ້າຍນີ້ບໍ່ ຫຼືວ່າເຂົາກໍມາເຮືອນເຂົາເອງ? ມາເຮືອນເຂົາເອງ. ລູກຫຼານທີ່ອັນ ລູກຫຼານ ຫຼັງຈາກທີ່ຕິດຕໍ່ກັນໄດ້ແລ້ວກໍມາພ້ອມກັນ. ມາພ້ອມກັນ. ເນາະ ເພາະວ່າຫຼາຍຄົນເດ້ ສົ່ງມາຂໍເຟສອ້າຍແດງ. ຄືທີມງານເຮົານະ ຈະບໍ່ເປີດເຜີຍຂໍ້ມູນຂອງບຸກຄົນເນາະ ເຫັນບໍ່ ໃນຄລິບເຮົາກໍຈະເບລີຊື່ໄວ້ ແລ້ວກະຊື່ຫຍັງນີ້ເຮົາຈະບໍ່ໄດ້ແຈ້ງໃນຫັ້ນ. ຖ້າຜູ້ໃດຢາກໄດ້ກໍຄືຕິດຕໍ່ສ່ວນຕົວມາ ເພາະວ່າຢ້ານມີຄົນທວງໜີ້ລາວຫັ້ນນະ ຫຼືວ່າມີຄູ່ອະລິບໍ່. ເອົາ ບໍ່ແມ່ນ ບໍ່ປານນັ້ນເນາະ. ບໍ່ ແຕ່ວ່າໝາຍເຖິງວ່າ ບາງທີແບບວ່າ ຄັນໃຫ້ທົ່ວໄປນະ ຈັກໃຜຈັກຢ່າຕິດຕໍ່ມາເນາະ ບາງທີກໍເປັນຄົນທີ່ລາວບໍ່ຢາກຕິດຕໍ່ກໍມີຈັ່ງຊີ້ນະ. ເນາະ ຄັນຢາກໄດ້ກໍທັກສ່ວນຕົວມາ. ບໍ່ຮູ້ເດ້ວ່າມານີ້. ຮະ? ຈັ່ງມາພີ້ຕິມື້ນີ້ ບໍ່ວ່າໄປຫາແມ່ເລີຍວ່າ. ອໍ ພໍດີອັນແມ່ວ່າມາ ກໍເລີຍຢາກມາສຳພາດນີ້ໃຊ່ແຫຼະ ເອື້ອຍແດງ ເອື້ອຍແຕ້ ແມ່ແຕ້ ໄປພຸ້ນຢູ່ພຸ້ນນະ. ເປັນຈັ່ງໃດມາເຫັນເອື້ອຍເລີຍ ບໍ່ໄດ້ຫາຍຊ້ຳຊອງອີກບໍ່? ບໍ່ ບໍ່ ກໍດີໃຈຫັ້ນລະ ມາເຫັນກັນແລ້ວ. ເນາະ ຈັກ 10 ກວ່າປີເວີຍ. 20 ກວ່າປີ. ໂອ້ 20 ກວ່າປີແລ້ວເນາະ. 20 ກວ່າປີ. ແມ່ນໆ 20 ກວ່າປີ. ຕ່າງເກົ່າຕ່າງຫຼັງບໍ່ມານີ້ ບ້ານ ຕ່າງກັນຕົວະ ມາແຕ່ກີ້ໄຟກໍບໍ່ມີເນາະ. ບ້ານເດ້ ບ້ານນີ້ໃຫຍ່ສ່ຳນີ້ບໍ່ແຕ່ກ່ອນ ຫຼືວ່າບ້ານ ໝູ່ບ້ານນ້ອຍກວ່ານີ້? ເຮືອນນີ້ຫຼາຍສ່ຳນີ້ບໍ່? ເຮືອນບໍ່ຫຼາຍປານນີ້. ແຕ່ກ່ອນນີ້ແຖວນີ້ເປັນເຮືອນໝົດແລ້ວບໍ່ ຫຼືວ່າເປັນບ້ານຫ່າງໆ? ບ້ານຫ່າງໆ. ບ້ານບໍ່ໄດ້ຫຼັງໃຫຍ່ເນາະ ແຕ່ກີ້. ເຮືອນປຸກໝ່ອງເກົ່າບໍ່ ຫຼືວ່າຢູ່ໝ່ອງເກົ່າ? ເຮືອນນີ້ ບໍ່ ເຮືອນນີ້ ເຮືອນປຸກໃໝ່ຕົວນີ້ ເຮືອນນີ້. ໂອ້ ເຮືອນພີ່ນ້ອງນີ້. ແຕ່ວ່າເຮືອນຫຼັງນີ້ລາວເຫັນແລ້ວ. ເຮືອນຫຼັງນີ້ເຫັນແລ້ວ. ຄືເຫັນອັນກ່ອງຕູ້ຊັກຜ້າຊື້ມາໃໝ່ບັດນີ້? ຊື້ມາມື້ນີ້. ໂອ້ ເປີດໃໝ່. ເປີດໃໝ່. ເປີດສົດ ເປີດສົດນະ ເປີດໃໝ່. ດີໃຈນຳເນາະ. ດີໃຈ. ເລາະໝົດແລ້ວບໍ່ ໝູ່ບ້ານນີ້ນະ? 500 ໄດ້ໃບ 500. ອັນບໍ່ ອ້າຍແດງ ເລາະໝົດຫຼືຍັງໝູ່ບ້ານນີ້ນະ? ໂອ້ຍ ມັນບໍ່ໄດ້ໄປເລາະດອກ ໄປຫາ. ເອົ້າ ມາທິດໜຶ່ງນີ້ບໍ່ໄດ້ເລາະບໍ່? ບໍ່ ບໍ່. ມາທິດໜຶ່ງນີ້ຍັງບໍ່ໄດ້ເລາະບ້ານເລີຍ. ໄປຫາແຕ່ພໍ່ບ້ານນີ້ແຫຼະ. ພໍ່ບ້ານຮູ້ຈັກກັນເດ້. ໂອ້ ໄປແຈ້ງເຂົ້າແລ້ວບໍ່? ບໍ່. ຍັງ ຍັງ. ຍັງບໍ່ແຈ້ງຢູ່. ໜ້າຈະເປັນວັນຈັນ. ອໍ ເອົາ ເພິ່ນກໍເລືອກມື້ອີກບໍ່ນີ້? ພຸ້ນແລ້ວຊິໄປ ເອົາໄປເມືອງ ໄປເມືອງ ບໍ່ແມ່ນເດ້ເນາະ ສຳມະໂນຄົວມັນຕ້ອງເຂົ້າເມືອງເດ້. ຕ້ອງເຂົ້າສຳມະໂນຄົວໃໝ່. ຕອນນີ້ນະ ຫຼາຍຄົນແບບວ່າກັງວົນວ່າ ເວລາຄົນລາວໄປໄທຫຼາຍປີ ຕົວຢ່າງເຄສອ້າຍແດງແຫຼະ ຊິກັບບ້ານມານະ ເປັນຈັ່ງໃດ? ຢາກໃຫ້ອ້າຍແດງຊ່ວຍແຊຂໍ້ມູນໂຕນີ້ແດ່ ເຜື່ອວ່າຄົນອື່ນທີ່ຍັງບໍ່ທັນໄດ້ມາຫັ້ນນະ ຄືເວລາເຮົາມາຮອດດ່ານ ມີບັນຫາຫຍັງບໍ່? ຫຼືວ່າຫຍຸ້ງຍາກບໍ່? ບໍ່ຫຍຸ້ງຍາກ. ເຮົາມານີ້ບໍ່ມີເອກະສານຫຍັງເລີຍແມ່ນບໍ່? ມີເນາະ ຮັກສາສິດໄວ້. ເອົ້າ ບັດອ້າຍນີ້ບໍ່ໄດ້ເສຍບໍ່? ບໍ່ ບໍ່ໄດ້ເສຍ. ເອົ້າ ເປັນບັດລາວທີ່ຍັງມີສິດຢູ່. ໂອ້ ເຮັດບັດ 10 ປີບໍ່? ບັດ 10 ປີແຫຼະ. ໂອ້ ແຕ່ກ່ອນມັນ 10 ປີໄດ້ເນາະ. ເອີ ມັນນີ້ມັນ ໂອ້ ມັນຊິໝົດເຫຼັ້ມ ກໍເລີຍເຂົາໃຫ້ມາຕໍ່ນີ້. ອໍ ສະແດງວ່າລາວນີ້ຢູ່ຖືກຕ້ອງຕາມກົດໝາຍໄດ້ ຢູ່ໄທບໍ່ໄດ້. ບັດນີ້ກໍເລີຍວ່ານີ້ 6 ເດືອນ ມັນເຫຼືອຢູ່ 5 ເດືອນກວ່າ ເຂົາຊິໃຫ້ ເຂົາທາງລາວຊິບໍ່ໃຫ້ອອກ ຈຶ່ງໄດ້ບຸກ ກໍເລີຍຊິເຮັດໃໝ່ໄປເລີຍ. ອໍ ແມ່ນໆ. ແມ່ນບໍ່? ແມ່ນ ຕ່ຳກວ່າ 6 ເດືອນແລ້ວບໍ່ໄດ້ ເຂົາຊິບໍ່ໃຫ້ອອກ. ແມ່ນ. ເອີ ກໍເລີຍຊິເຮັດ ຍົກຊຸດໄປເລີຍ. ຍົກຊຸດ ຍົກເຄື່ອງໃໝ່. ຍົກເຄື່ອງໃໝ່. ເຮັດໃໝ່ກໍຍັງທຳມະດາຢູ່ເດ້ເນາະ ຍັງໄຄຢູ່ ຍັງເຮັດໄດ້. ເອີ ແມ່ນ ເອີ ລາວຮັກສາສິດໄວ້ເດ້ ບັດລາວບໍ່ໄດ້ອັນນັ້ນ. 1,300 ຮັກສາສິດໄວ້ທາງນັ້ນ. 1,300. ເອີ ທາງໄທນະ ທາງໄທ. ເອີ ແຕ່ທາງລາວເຮົາມີບັນຫາ. ມັນມີບັນຫາທີ່ພາສປອດເດ້. ເອີ ນັ້ນແຫຼະ ພາສປອດ. ພາສປອດ ກໍເຂົ້າໄທບໍ່ໄດ້ຄືເກົ່າ. ບໍ່ແມ່ນແຕ່ທາງລາວມີບັນຫາເດ້ ຄັນພາສປອດຕ່ຳກວ່າ 6 ເດືອນຖືວ່າບໍ່ໄດ້ ຂອງຊິເປັນຂອງໃຜກໍຄືກັນ ຄືກັນເບິດ ຄັນອັນ ຄັນຕ່ຳກວ່າ 6 ເດືອນນະ. ແມ່ນ ມັນເປັນທົ່ວໂລກເລີຍ ບໍ່ແມ່ນແຕ່ປະເທດໄທ ປະເທດລາວໃດ໋ ຄັນວ່າພາສປອດອາຍຸຕ່ຳກວ່າ 6 ເດືອນຫັ້ນນະ ຫຼືວ່າພວກໄອ້ບັດ ກໍບັດພາສປອດຫັ້ນແຫຼະຫຼັກໆຫັ້ນນະ ເພາະວ່າເຖິງບັດຫັ້ນນະບໍ່ໝົດອາຍຸ ຄັນພາສປອດໝົດມັນກໍໝົດຢູ່ແລ້ວ ແມ່ນບໍ່ລະ? ເອີ ນີ້ ອັນນີ້ແມ່ນກໍລະນີເພິ່ນຢູ່ຖືກຕ້ອງຕາມກົດໝາຍເນາະ. ບໍ່ໄດ້ຢູ່ຫຼົບໆຊ່ອນໆດອກ ຢູ່ຖືກຕ້ອງແລ້ວ ຕໍ່ບັດຕະຫຼອດ. ຕໍ່ບັດຕະຫຼອດເນາະ. ເອີ ນັ້ນແຫຼະ. ແຕ່ວ່າເພິ່ນເຮັດບັດດົນເດ້ ແຕ່ກ່ອນມັນໄດ້ດົນເນາະ. ໄດ້ດົນ. ແຕ່ວ່າສະໄໝນີ້ບໍ່ແມ່ນ 4 ປີຕໍ່ບໍ່? 4 ປີ. ມັນບໍ່ຄືແຕ່ກ່ອນເນາະ. ບໍ່ຄືແຕ່ກ່ອນ. ປະມານນັ້ນ ດີໃຈນຳເພິ່ນເນາະ. ເອົາ ທີແລກກໍວ່າເດືອນໜ້າລະ ກາງເດືອນໜ້າ ບັດນີ້ເຖົ້າແກ່ກໍເລີຍ ມັນຫຍຸ້ງຍາກນຳລູກນ້ອງເຂົານະ ເລີຍເລື່ອນມາເລື້ອຍ ເລື່ອນມາເລື້ອຍ ເລີຍມາກ່ອນ. ມາກ່ອນເນາະ ດີແລ້ວມາຍາມນີ້. ຄັນມາຊ່ວງນັ້ນກໍຊິຍາກນຳຝົນ ນຳນ້ຳຖ້ວມ ນ້ຳຫຍັງ. ແມ່ນ ນ້ຳຊິຖ້ວມເດ້ ເດືອນໜ້າໜ້າຈະຖ້ວມແລ້ວ ເພາະວ່າແຕ່ລະປີນ້ຳຖ້ວມລະທາງເດ້ເນາະ. ສະໄໝອ້າຍຢູ່ກໍໜ້າຈະຖ້ວມຄືກັນຕິ? ຖ້ວມ. ຫັ້ນແຫຼະ ມັນຖ້ວມທຸກປີເດ້. ຖ້ວມທຸກປີແລ້ວ. ດີແລ້ວ. ມັນບໍ່ມີເຮືອດອກແຕ່ກີ້ນະ ເຮືອກໍບໍ່ມີ. ໄປຈັ່ງໃດຊະ ສະໄໝກ່ອນ? ມັນບໍ່ມີເຮືອ ມັນບໍ່ຄືສະໄໝຊຸມື້ນີ້. ສະໄໝນີ້ ຊຸມື້ມັນຍັງ ແບບວ່າ ມັນຍັງຈະເລີນຂຶ້ນກວ່າເກົ່ານະ. ມາແບບນີ້ສະແດງວ່າຕ້ອງຖ້າເອກະສານແລ້ວເບິດຈຶ່ງໄດ້ກັບແມ່ນບໍ່ນີ້? ແມ່ນ. ໂອ້ ສົງໄສຊິຢູ່ອີກຍາວຊັ້ນເນາະ. ເປັນເດືອນ. ອາທິດໜຶ່ງ ເປັນເດືອນພຸ້ນຕິ. ກໍແລ້ວແຕ່ ກໍແລ້ວແຕ່ວ່າເຮັດ ຢາກໄດ້ດ່ວນນັ້ນແຫຼະ ເຮັດໄວເຮັດຊ້ານະ ດ່ວນກໍບໍ່ຮອດເດືອນ ປະມານອາທິດໜຶ່ງ ອາທິດປາຍ. ອາທິດໜຶ່ງ. ນັ້ນແຫຼະ ຢາກໄດ້ດ່ວນ ກໍຊິໄດ້ໄປເຮັດງານ ກໍປ່ອຍເມຍເຮັດງານຢູ່ຜູ້ດຽວ. ເອີ ພໍດີແລ້ວ ອາທິດໜຶ່ງກໍໃຊ້ຍ່າງເລາະບ້ານເລີຍບັດນີ້ຫັ້ນ ເພາະວ່າອາທິດໜຶ່ງນີ້ຍັງບໍ່ໄດ້ເລາະບ້ານເລີຍເນາະ. ໄປທາງນີ້ແຫຼະ ໄປທາງພໍ່ບ້ານ. ແຕ່ຄືວ່າແຫຼະເນາະ 20 ກວ່າປີຈັ່ງມາເຫັນກັນເນາະ. ມັນເຫັນກັນບັດນີ້ ຄົນລຸ້ນເຈົ້າຂອງ ຜູ້ນັ້ນຜູ້ນີ້ກໍມາ ລຸ້ນດຽວກັນນະ ມັນບໍ່ຄ່ອຍມີແຫຼະ ມີແຕ່ລຸ້ນຫຼານໆນະ. ຈັກຊິໄປລົມກັບໃຜ ຈັກຊິໄປລົມກັບຜູ້ໃດບັດນີ້ ບໍ່ຮູ້ຈັກເຂົານະ ແມ່ນບໍ່ຊັ້ນ? ເອີ. ນັ້ນແຫຼະ ລຸ້ນເຈົ້າຂອງເອງກໍມັນເຫຼືອໜ້ອຍແລ້ວ. ອ້າຍຫາມາແລ້ວບໍ່? ໂອ້ຍ ນັກຂ່າວມາແລ້ວເດີບາດນີ້ເຈົ້າ ຕຽມໂຕ. ອ້າຍ ມາແລ້ວ ມາແລ້ວ. ເອີ ມາແລ້ວ. ມາມື້ວານມື້ກ່ອນນີ້. ບໍ່ໄດ້ມັດແຂນເອົາຂວັນບໍ່? ມັດຢູ່. ພີ່ ມາທາງພີ້ ມາທາງພີ້. ໄກພຸ້ນແລ້ວ. ເອີ ເດ້ ບໍ່ໄດ້ໄຫ້ວ່າສະໜອງມານີ້. ບໍ່ ມີແຕ່ຫົວ. ແຕ່ຫົວ. ເອີ ແຕ່ຫົວແຫຼະ. ບໍ່ແມ່ນມືດບໍ່ແດງຫັ້ນນະ ດີໃຈເນາະ. ມາຮອດວັນອາທິດ ມາຮອດບ່າຍໆ ບ່າຍໂມງນີ້ແຫຼະ. ເອີ ແລ້ວບັດນີ້ ບ່າຍ 2. ອ້າຍແດງ ອັນນ່າ ໄດ້ເບິ່ງຄລິບອັນນັ້ນບໍ່? ຄລິບນ້ອງໄປຫາພໍ່ວີຫັ້ນເດ້. ໄດ້ເບິ່ງ. ກໍເປັນພີ່ນ້ອງເຈົ້າ. ເປັນພີ່ນ້ອງກັນນະ. ເຈົ້າໄປຫາລາວແລ້ວບໍ່? ບໍ່ ບໍ່ໄດ້ໄປ. ເອີ ຄືບໍ່ໄປ ເປັນພີ່ນ້ອງກັນ. ລາວຄືຊິດີໃຈເນາະ ຄັນເຈົ້າມາ. ເອີ ເປັນພີ່ນ້ອງກັນ. ອັນເຈົ້າ ແມ່ເຈົ້າເປັນແມ່ນ້າລາວເນາະ. ຫັ້ນເດ້. ຊື່ວ່າຫວັນ ຫວັນຫັ້ນນະ. ເອີ ນັ້ນແຫຼະ ກໍເບິ່ງຢູ່ ໄດ້ເບິ່ງຢູ່. ເອີ ໄດ້ເບິ່ງຮຽບຮ້ອຍແລ້ວ. ອັນນັ້ນເປັນພີ່ນ້ອງກັນ. ນັ້ນ ຜູ້ນັ້ນໄປກ່ອນເດ້ ຜູ້ນັ້ນໄປກ່ອນເດ້. ຜູ້ນັ້ນໄປກ່ອນ. ເອີ ເດ້ ລາວກໍຕິດຕໍ່ມາເລີຍ. ເຫັນ ຜູ້ນັ້ນແຮງເຫິງ. ໂອ້ ໄປ ວ່າມັນຕົກທະເລຕາຍແລ້ວທີແລກເນາະ. ເອີ ຖາມແດ່ ຕອນອ້າຍໄປທຳອິດນີ້ ບໍ່ໄດ້ຖືກຂາຍຕິໄປນີ້? ຕັ້ງ ຢ່າງແລກເລີຍຕິ? ບໍ່ເຄີຍຖືກຂາຍເລີຍ? ບໍ່. ເອີ ສະແດງວ່າ ບໍ່ເຄີຍຖືກຂາຍ. ມັນກໍເປັນບາງຄົນເນາະ ທີ່ວ່າຖືກຂາຍ ແຕ່ວ່າສ່ວນຫຼາຍແຫຼະເນາະ ແຕ່ກ່ອນເນາະ. ໄປຖືກຂາຍກໍໄປໆມາໆຈັ່ງຊັ້ນ. ບັດນີ້ພໍໄດ້ລູກໄດ້ເມຍກໍໄປຢູ່ບ້ານເມຍ ໄປຢູ່ໜອງບົວລຳພູ. ນ້ອງຖາມແດ່ ຕອນທີ່ແບບເຮົາຂາດການຕິດຕໍ່ຫຼາຍໆປີນີ້ ເຮົາບໍ່ຄິດບໍ່ວ່າພີ່ນ້ອງທາງບ້ານນີ້ຊິວຸ່ນວາຍ ແບບວ່າກັງວົນກ່ຽວກັບເຮົາສ່ຳໃດ? ກໍຢູ່ແບບເຊີຍໆໄປແຫຼະ ເຮັດໄຮ່ເຮັດນາຢູ່ບ້ານເມຍນະ. ແບບວ່າບໍ່ໄດ້ແບບວ່າຮູ້ສຶກແບບວ່າ ເອະ ທາງບ້ານເຂົາຊິເປັນຫ່ວງເຮົາບໍ່ ເຂົາຊິຫຍັງຈັ່ງຊີ້ນະ. ມັນກໍຄິດຢູ່. ຄິດຢູ່. ແຕ່ວ່າ ມັນຍາກ ເງິນໆທອງໆນະມັນຍາກ. ຈົບການສຳພາດ ກໍແມ່ນໜ້າຈະແບບນີ້ແຫຼະ ສ່ວນຫຼາຍກັນເນາະ. ມັນ ໂຕເງິນໂຕທອງນີ້ແຫຼະ. ຄືວ່າຫຼາຍນະ ໂຕເງິນໂຕທອງນີ້. ໄປເຮັດນາມັນກໍ ມັນໄດ້ລະ ກໍຄືບ້ານເຮົານີ້ແຫຼະ ທາງອີສານນັ້ນນະ. ໄປຢູ່ນຳຄອບນຳຄົວ. ໄປຢູ່ນຳຄອບນຳຄົວ ປານໃດ ຄືວ່າທາງນີ້ກໍມີຄອບມີຄົວແລ້ວ. ທາງນີ້ມີຄອບມີຄົວ ນັ້ນແຫຼະ. ແຕ່ບໍ່ໄດ້ ເຮົາຜູ້ເປັນຄົນໄປນະ ເຮົາກໍແບບວ່າທຳມະດາເນາະ ແຕ່ຄົນທີ່ຖ້ານີ້ ແຕ່ຄົນທີ່ຖ້ານີ້ແຫຼະກໍຄ້ອງຢູ່ຈັ່ງຊັ້ນແຫຼະ. ແມ່ນ. ຈົນມາຊື້ຕູ້ຊັກຜ້າໃຫ້ບໍ່ຊູນ. ແມ່ນ. ມັນກໍໜ້າຊິມາແຕ່ເຫິງແຫຼະເນາະໄດ້. ເອົາ ເຫັນຄລິບສາວທິບນີ້ແຫຼະ ກໍເປັນຈັ່ງໃດບຸ ຄືຢາກຕິດຕໍ່. ໂອ້ ມັນປານໃກ້ຄຽງ ຄັນຊິເວົ້າແລ້ວມັນມາກະຕຸ້ນນະເນາະ. ມັນແບບວ່າ ເອະ ບ້ານເຮົາ ຊຸມບ່າວຕຽງນັ້ນນະ ກໍເບິ່ງມາຕັ້ງດົນເດ້ ກໍບໍ່ສົນໃຈ. ເປັນນຳມັນຢູ່ຄົນລະເຂດມັ້ງ. ຈັກແລ້ວ. ແຕ່ອັນນີ້ແບບວ່າໄດ້ຍິນຊື່ບ້ານຂອງເຈົ້າຂອງເນາະ. ເຫັນອີ່ຫຍັງທີ່ເຮົາຄຸ້ນເຄີຍ ແມ່ນບໍ່ ມັນກໍຊິແບບກະຕຸ້ນຄວາມຮູ້ສຶກ. ເຫັນສາວທິບໄປຖ່າຍໝ່ອງຫັ້ນໝ່ອງນີ້ກໍຕິດຕາມນະ. ຍິ່ງໄປຖ່າຍຢູ່ກຸດຢູ່ຕົ້ນຕານສອງ ບ້ານເຮົາ ບ່ອນເຮົາເຄີຍຢູ່ເນາະ. ຈັ່ງໃດບຸ ກໍເລີຍ ອ້າວ ຕິດຕໍ່ມາ ກໍເລີຍໄດ້ມາ. ຄັນບໍ່ຕິດຕໍ່ນີ້ກໍຄືຊິຍັງອີກເນາະ. ຊິມາຢູ່. ອໍ ຊິມາຢູ່. ຊິມາຢູ່ ແຕ່ວ່າຕິດຕໍ່ມາກ່ອນ ຈັ່ງໃດກໍຊິມາຢູ່ແລ້ວ ຄັນບໍ່ຕິດຕໍ່ກໍຊິມາຢູ່ແລ້ວ. ອໍ ເພາະວ່າບັດຊິໝົດເນາະ ຕ້ອງໄດ້ມາຕໍ່. ນັ້ນແຫຼະ ກໍເລີຍຊິມາຢູ່ແລ້ວ ເລີຍຕິດຕໍ່ມາກ່ອນວ່າ ທາງບ້ານມັນເມືອຍາກບໍ່ ຈັ່ງຊີ້ນະ. ທີແລກວ່າຊິມາທາງທ່າປະຊຸມ. ເພາະເຄີຍໄປທາງນີ້ ເຄີຍໄປທາງນັ້ນ. ມັນເປັນອັນນັ້ນເດ້ ຂີ່ເຮືອ. ຕົວນັ້ນຂີ່ເຮືອ ມັນກໍມາໄດ້ຄືກັນ. ມາໄດ້ຄືກັນນັ້ນແຫຼະ ຂີ່ເຮືອກໍຂ້າມເຂມມະລາດ. ແຕ່ວ່າຄັນຊິມາສະບາຍກໍທາງນີ້ແຫຼະ ມັນມີສາຍຕົງມາເລີຍເນາະ. ມັນຂີ່ລົດສາຍດຽວອະ. ແມ່ນ. ລົງນາຫຼວງ. ນາຫຼວງກໍຄືເກົ່າ. ບໍ່ ໂອ້ຍ ປ່ຽນໄປ ປ່ຽນເຍອະ. ຈື່ຢູ່ບໍ່ທາງນະ? ບໍ່ຈື່ ໃຊ້ເງິນຍັງບໍ່ເປັນ. ໃຊ້ເງິນຍັງບໍ່ເປັນ ແມ່ນເດ້ ແຕ່ກ່ອນນະ ໃຊ້ເງິນບໍ່ເປັນເລີຍ. ຄືກັບເຮົາໄປໃຊ້ເງິນບາດແຕ່ກີ້ຫັ້ນແຫຼະ. ມັນກໍງົງເດ້ ງົມໆເທົາໆ ກໍເອົາເບິ່ງຢູ່ວ່າມັນຊິເປັນໃບຫຍັງຫັ້ນບໍ່. ເຣດມັນບໍ່ໄດ້ຄົງທີ່ເດ້. ນັ້ນແຫຼະ ໃຊ້ເງິນບໍ່ເປັນ. ໃບນ້ອຍເຂົາກໍໄລ່ຕ່ຳໄປອີກ ໃບໃຫຍ່ກໍ ຄົນເອີ້ນຫາບໍ່ເຫັນ ເອີ້ນມາບໍ່ໄດ້ຍິນ. ໃຊ້ເງິນບໍ່ເປັນ. ກາຍເປັນຄົນລວຍແລ້ວເນາະ ຂ້າມມາລາວ ມີເງິນລ້ານຕິດໂຕ. ມັນກໍໃຊ້ເງິນຫຼາຍຄືເກົ່ານັ້ນແຫຼະ. ເງິນເປັນກຳມືຫັ້ນບໍ່? ອັນເມືອງຊົນເດ້ ຕ່າງບໍ່? ທຸກຢ່າງຕ່າງໄປໝົດ. ຕ່າງ. ມັນເປັນແນວໃດແຕ່ກ່ອນນະ? ເມືອງຊົນມັນກໍບໍ່ໄດ້ຈະເລີນປານໃດເດ້ເມື່ອກ່ອນ. ແຕ່ກ່ອນເປັນແນວໃດ? ມັນເປັນຫ່າງໆຢູ່ເມື່ອກ່ອນ ຮ້ານກໍບໍ່ໃຫຍ່. ເຫັນວ່າຫົວຂົວໂນນຄູ້ ແຕ່ກີ້ບໍ່ມີບ້ານຄົນເນາະ. ບໍ່ມີຄົນ ມັນນີ້ ເປັນແນວໃດ? ມັນມີບ້ານໄປໝົດແມ່ນບໍ່ຊັ້ນ? ມັນຈົນຊິຕໍ່ກັນແລ້ວເນາະ ແຕ່ລະໝູ່ບ້ານເນາະ. ນັ້ນແຫຼະ ຈົນຊິຕໍ່ກັນ. ເຮືອນ ແຕ່ນ້ອງນາຫຼວງໄປເນາະ ຕຳແຍບ້ານຫຼາຍ ແຕ່ກີ້ບໍ່ມີບ້ານໃນຫົນທາງນະ. ຕອນອ້າຍຢູ່ນີ້ຫົນທາງເປັນຫົນທາງແນວໃດ? ຫົນທາງຄຸມຄືອັນ ທາງລູກລັງ. ທາງລູກລັງ. ທາງຝຸ່ນແດງນັ້ນແໝ. ນັ້ນແຫຼະ ແຕ່ກ່ອນເນາະ. ແຕ່ກ່ອນໄປເມືອງຊົນນະ ນັ້ນແຫຼະ ທາງ ຄືວ່າຂີ່ລົດໄປຫົວແດງເລີຍ.